ຖ້າຊູຊີມີງົບ 100 ຫຼຽນ ແລ້ວຕ້ອງການກຳໄລມື້ລະ 5 ຫຼຽນ, ຊູຊີຈິເທຣດແບບເລີ, ຈິບໍລິຫານເງິນແບບເລີ, ຈິວິເຄາະກຣາຟແບບເລີ, ມາເບິ່ງກັນ. ເຊິ່ງວ່າຄລິບນີ້ເນາະ ຊູຊີກໍຈະມາສາທິດໃຫ້ເບິ່ງໃນການເກັບກຳໄລຂອງຊູຊີ. ຖ້າມີງົບ 100 ຫຼຽນເນາະ, ເຮົາຈະເກັບກຳໄລ 5 ຫຼຽນນີ້ ຕໍ່ມື້ເຮົາຈະເທຣດຮອບໜຶ່ງຈັກຫຼຽນເນາະ, ຈະເອົາຈັກຫຼຽນ. ເຊິ່ງມາເບິ່ງກັນເລີຍ. ເຊິ່ງວ່າໃນການເທຣດນີ້ນະ ຊູຊີເບິ່ງວ່າມັນເປັນການລົງທຶນທີ່ມີຄວາມສ່ຽງສູງເນາະ, ເອີ້ນວ່າຜົນຕອບແທນມັນກໍຄືສູງ ແລ້ວຄວາມສ່ຽງມັນກໍສູງຄືດຽວ. ແລ້ວງົບນີ້ນະກໍສຳຄັນເນາະ, ງົບນີ້ສຳຄັນ. ຖ້າເຮົາມີງົບນ້ອຍນີ້ ຄວາມສ່ຽງນີ້ສູງຂຶ້ນເນາະ. ຖ້າເຮົາມີງົບຫຼາຍເດ ບໍລິຫານທຶນເປັນ ມັນກໍສາມາດລົດຄວາມສ່ຽງໄດ້. ຖ້າມີງົບຫຼາຍ ແຕ່ບໍລິຫານທຶນບໍ່ເປັນ ຄວາມສ່ຽງກໍຫຼາຍຄືດຽວເນາະ, ເຮົາຈະເຮັດໃຫ້ເຮົານີ້ເສຍເງິນຫຼາຍຂຶ້ນນັ້ນເອງທຸກຄົນ. ແລ້ວຖ້າຫາກວ່າຮອດເລື່ອງປະສົບການນີ້ ມັນຊ່ວຍອະເລີແບບໄດ້ຫຼາຍບໍ່? ມັນກໍບໍ່ໄດ້ຊ່ວຍເລີແບບຫຼາຍອະເລີປານນັ້ນເນາະທຸກຄົນເນາະ, ບໍ່ໄດ້ເວີວັງອະລັງການປານນັ້ນວ່າ ຖ້າເຮົາມີປະສົບການຫຼາຍແລ້ວ ເຮົາຊິແບບບໍ່ພາດເລີຍ, ເຮົາເທຣດ ເຮົາຊິມີກຳໄລທຸກຮອບ, ເຮົາຊິບໍ່ຂາດທຶນເລີຍ. ມັນກໍບໍ່ໄດ້ເຖິງຂັ້ນນັ້ນເນາະທຸກຄົນເນາະ. ອັນນີ້ທຸກຄົນມັນພາດຢູ່ໄດ້ທຸກຄົນ, ມີປະສົບການຫຼາຍກໍພາດໄດ້ເນາະ. ແຕ່ເບິ່ງແບບສ່ວນຫຼາຍນີ້ ຄົນມີປະສົບການຫຼາຍນີ້ກໍແຮ່ງພາດທຸກຄົນ, ແຮ່ງພາດ ເພາະວ່າເຂົາປະໝາດເດ້ທຸກຄົນ, ເຂົາປະໝາດ ແລ້ວກໍມີອີໂກ້ສູງອີກເນາະ. ຄົນທີ່ມີປະສົບການຫຼາຍ ບໍ່ຟັງເພິ່ນ ບໍ່ສົນໃຈນະ ທີ່ວ່າຄົນອື່ນທີ່ມາເຕືອນເນາະ ມາຊີ້ນຳ ມາອະເລີຕ່າງໆນີ້ ບໍ່ມັກເນາະ. ກໍຄືວ່າ ຂ້ອຍກໍຮູ້ລະ ຂ້ອຍຜ່ານມາຫຼາຍແລ້ວ ຂ້ອຍກໍຊິບໍ່ພາດດອກ, ແລ້ວມັນກໍເຮັດໃຫ້ແບບພາດນະທຸກຄົນ, ກໍຄືປະໝາດຄືຄວາມຕາຍນະທຸກຄົນເນາະ. ເຊິ່ງມາເບິ່ງໃນການເທຣດຂອງຊູຊີໃນຮອບນີ້ ຊູຊີຈະເດີນເງິນແບບຄູນເງິນເນາະທຸກຄົນເນາະ. ເອີ້ນວ່າອໍເດີແລກຈະອອກໄປ 1 ຫຼຽນ, ຖ້າບໍ່ພາດເຮົາກໍຈະເດີນເງິນ 1 ຫຼຽນສະເໝີ, ແລະຖ້າພາດເດຈະຄູນເງິນໄປເປັນ 2 ຫຼຽນເນາະ, ຖ້າພາດເດໄປ 4 ຫຼຽນ, ຖ້າພາດອີກກໍໄປ 9 ຫຼຽນ, ຖ້າພາດອີກກໍໄປ 19 ຫຼຽນ, ຖ້າພາດອີກເດໄປ 39 ຫຼຽນ, ກໍຈະເດີນເງິນເປັນລັກສະນະແບບນັ້ນເນາະ. ເຊິ່ງວ່າໃນການເທຣດໃນຮອບນີ້ ຊູຊີກໍຈະມາເທຣດ XRP ແລ້ວເຊິ່ງວ່າໃນການເທຣດນະທຸກຄົນ ໃນການວິເຄາະກຣາຟຂອງຊູຊີຈະບໍ່ເບິ່ງອະເລີຫຍຸ້ງຍາກເນາະ. ເຊິ່ງວ່າດຽວນີ້ໃນທີມງານຂອງຊູຊີ ແລ້ວກະເອີ້ນວ່າຢູ່ໃນກຸ່ມຂອງຊູຊີ ຊູຊີກໍຈະແນະນຳແບບນີ້ເນາະ, ກໍຄືຈະແບບບໍ່ໃຫ້ແບບສັບສົນອະເລີວຸ່ນວາຍເນາະ, ເຮົາເບິ່ງແບບຕະຫຼາດເປັນເທົ່ານັ້ນເນາະ, ເບິ່ງຈັງຫວະຕະຫຼາດເປັນ ແລ້ວກະບໍ່ຕ້ອງວິເຄາະອະເລີຫຼາຍເນາະ. ເຊິ່ງວ່າໃນການເບິ່ງຕະຫຼາດ ເບິ່ງແນວໂນ້ມຂອງຕະຫຼາດນີ້ກໍສຳຄັນເດີ. ເຊິ່ງວ່າຊູຊີເຂົ້າມາໃນຊ່ວງນີ້ ຊູຊີກໍຈະສັງເກດເບິ່ງເລີຍເນາະ, ກໍຄືຊ່ວງນີ້ມັນເປັນແທ່ງຄູ່ຫຼາຍເນາະທຸກຄົນເນາະ, ແທ່ງຄູ່ຫຼາຍ. ສັງເກດເບິ່ງວ່າມັນເປັນສອງແທ່ງ ສາມສີ່ແທ່ງ ຫ້າຫົກແທ່ງກໍມີເນາະ. ເພາະສະນັ້ນແລ້ວໃນການເທຣດໃນຮອບນີ້ ຊູຊີກໍຈະຕາມແທ່ງທຽນກັນເລີຍທຸກຄົນ, ຈະບໍ່ສັບສົນ ບໍ່ວຸ່ນວາຍ ຈະບໍ່ວິເຄາະ ຫຼື ຫຍຸ້ງຍາກເລີຍເນາະ. ແຕ່ໃນການເກັບກຳໄລຂອງຊູຊີຫັ້ນ ຊູຊີຈະເທຣດຊະນະພຽງແຕ່ອໍເດີດຽວ ແລ້ວກໍຈະຢຸດຕໍ່ຮອບໜຶ່ງເນາະ. ເຊິ່ງວ່າມື້ນີ້ຊູຊີກໍຈະເຮັດແຕ່ລະຮອບ ແຕ່ລະຮອບໃຫ້ທຸກຄົນເບິ່ງເລີຍເນາະ, ຈະເທຣດໃຫ້ເບິ່ງເລີຍວ່າເກັບກຳໄລ 5 ຫຼຽນນີ້ມັນຍາກບໍ່. ເຊິ່ງວ່າໃນການເບິ່ງເນາະວ່າ 5 ຫຼຽນນີ້ເປັນເງິນແບບເປັນຫຼຽນນີ້ມັນກໍນ້ອຍເນາະທຸກຄົນ, ນ້ອຍເນາະ 5 ຫຼຽນເນາະ. ແຕ່ຖ້າເຮົາເບິ່ງເປັນໄລຍະຍາວເດ ມື້ລະ 5 ຫຼຽນ 5 ຫຼຽນ ເດືອນໜຶ່ງເຮົາກໍໄດ້ 150 ຫຼຽນ. 150 ຫຼຽນບໍ່ໄດ້ວ່າຊິນ້ອຍແລ້ວເດ້ທຸກຄົນເນາະ, ບໍ່ໄດ້ນ້ອຍເລີຍ. ຄັນຕີເປັນເງິນກີບນີ້ກໍ ໂອ້ ຫຼາຍແລ້ວເດ້ 2 ລ້ານ 3 ລ້ານແລ້ວເດ້ເນາະ. ເຮົາຕ້ອງເບິ່ງໄລຍະຍາວແບບນັ້ນ, ບໍ່ແມ່ນວ່າເຮົາເບິ່ງເຮົາຢາກໄດ້ 3 ລ້ານ ແລ້ວຈະເອົາບາດດຽວ, ມັນກະຖາມວ່າໄດ້ບໍ່? ກະໄດ້, ແຕ່ເຈົ້າຕ້ອງມີງົບຫຼາຍ, ຕ້ອງມີທຶນຫຼາຍເນາະ, ແລ້ວກະເຈົ້າຕ້ອງແບບມີປະສົບການຫຼາຍ, ເຈົ້າຕ້ອງເກັ່ງລະດັບໜຶ່ງເນາະ. ເຊິ່ງວ່າໃນການເທຣດໃນຮອບນີ້ ຊູຊີກະເອີ້ນວ່າອອກໄປແລ້ວ ອໍເດີແລກເນາະ, ກໍບໍ່ເບິ່ງເລີຍ ສັບສົນວຸ່ນວາຍ. ເມື່ອກີ້ເປັນແທ່ງແດງ ຊູຊີກໍກົດຂາຍໄປເລີຍເນາະ, ກົດຂາຍໄປເລີຍ ເພາະວ່າຊູຊີເລືອກທີ່ຈະຕາມແທ່ງທຽນເດ້. ແຕ່ກ່ອນທີ່ເຮົາຈະມາຕາມແທ່ງທຽນນີ້ ເຮົາຕ້ອງໄດ້ເບິ່ງຊ່ວງຕະຫຼາດພ້ອມເນາະ. ຄັນຫາກວ່າເຮົາຊິໄປເບິ່ງຕະຫຼາດວ່າ ຊ່ວງທີ່ແບບມັນເປັນແທ່ງສະຫຼັບທຸກຄົນ, ມັນເປັນສອງແທ່ງເນາະ, ກໍຄືມັນເປັນສອງແທ່ງຂຽວ ສອງແທ່ງແດງ ສອງແທ່ງຂຽວ ສອງແທ່ງແດງ ແລ້ວແມ່ນເຮົາຈະໃຊ້ເທັກນິກໂຕນີ້ບໍ່ໄດ້ເນາະທຸກຄົນເນາະ, ບໍ່ໄດ້ເດັດຂາດ ເພາະວ່າມັນມີໂອກາດທີ່ຈະສ່ຽງເນາະ, ຈະເຮັດໃຫ້ເຮົາແບບພາດນະ. ນີ້ຄືຍົກຕົວຢ່າງໃນຊ່ວງນີ້ເນາະ, ເຮົາຄວນຫຼີກລ່ຽງໄປເລີຍ. ແຕ່ຖ້າຫາກວ່າຊ່ວງທີ່ຕະຫຼາດມັນເປັນສາມແທ່ງ ສີ່ແທ່ງຄູ່ນີ້ ເຮົາສາມາດທີ່ຈະໃຊ້ເທັກນິກໂຕນີ້ໄດ້. ກໍຄືດັ່ງທີ່ຊູຊີເວົ້າມາຫຼາຍຄລິບເນາະ ວ່າເທັກນິກນີ້ຖາມວ່າສຳຄັນບໍ່ ທີ່ເຮົາຕ້ອງຮູ້ຫຼາຍເທັກນິກ? ກະສຳຄັນເນາະ, ແຕ່ວ່າຫຼັກໆນະ ໃນການເທຣດແບບໄລຍະສັ້ນນີ້ ເຮົາບໍ່ຈຳເປັນຕ້ອງຮູ້ຫຼາຍເທັກນິກກໍໄດ້, ເຮົາຮູ້ພຽງແຕ່ເທັກນິກດຽວ, ແຕ່ເຮົາຕ້ອງຮູ້ເຖິງຂັ້ນວ່າຊຳນານ, ກໍຄືຮູ້ວ່າເຮົາປັບໃນຊ່ວງໃດເລີ ມັນຈຶ່ງແບບຄວາມສ່ຽງມັນຊິຫຼຸດເນາະ, ຫຼືວ່າປັບໃນຊ່ວງເລີທີ່ແບບມັນຊິໄດ້ແບບຜົນ ມັນຊິເວີກຫັ້ນນະ, ຊິໄດ້ຜົນແບບຫຼາຍຂຶ້ນຫັ້ນນະ. ເຮົາກໍພຽງແຕ່ເທົ່ານັ້ນເນາະ, ພຽງແຕ່ຕ້ອງຜ່ານການຝຶກຝົນ, ການຮຽນຮູ້, ການເຝົ້າເບິ່ງກຣາຟເນາະ. ແລ້ວການທີ່ແບບເຮົາຈະເບິ່ງແນວໂນ້ມຕະຫຼາດເປັນ, ຈະເບິ່ງແພັດເທີນອະເລີເປັນນີ້ ມັນເກີດຈາກອະເລີ? ເກີດຈາກການຈື່ຈຳ, ການຜ່ານມາຫຼາຍໆເທື່ອເນາະ. ເຊິ່ງວ່າຮອບນີ້ເນາະ ຊູຊີອອກໄປ 1 ຫຼຽນເມື່ອກີ້ເນາະ, ອອກອໍເດີໄປຝັ່ງຂາຍກໍວິນມາໄດ້ 0.95, ຊູຊີກໍຢຸດເລີຍໃນຮອບນີ້ເນາະ. ເອີ້ນວ່າເຮົາຈະເອົາຮອບໜຶ່ງ ອໍເດີໜຶ່ງ ເທຣດຫົກຮອບ ເຮົາກໍໄດ້ລະກຳໄລ 5 ຫຼຽນ. ເຮົາຈະເປັນແບບນີ້ ກໍຄືເຮົາອາໄສແບບເຂົ້າໄວອອກໄວທຸກຄົນ. ຖ້າຫາກວ່າເຮົາຢູ່ໃນຕະຫຼາດດົນນະ ມັນກໍສ່ຽງທີ່ວ່າຈະເຮັດເຮົາສູນເສຍຕົ້ນທຶນຂອງເຮົາໄປເນາະ. ບໍ່ວ່າລະຈະສ້າງກຳໄລ ມັນຈະສູນເສຍຕົ້ນທຶນໄປດ້ວຍຊ້ຳ. ເພາະວ່າການເທຣດນີ້ນະ ການທີ່ເຮົາຈະສ້າງກຳໄລນະວ່າມັນສຳຄັນແລ້ວ ແຕ່ການຮັກສາຕົ້ນທຶນຂອງເຮົາ ເງິນທຶນຂອງເຮົາ ມັນສຳຄັນຍິ່ງກວ່າເນາະ. ເຮົາສາມາດທີ່ປະຄັບປະຄອງພອດໄດ້ແບບຢູ່ໄປດົນໄດ້ເທົ່າໃດແມ່ນມັນດີເທົ່ານັ້ນເນາະ ໃນການທີ່ວ່າເຮົາຈະມາເທຣດນີ້. ບໍ່ແມ່ນວ່າຍາມໃດກໍຈະໃຝ່ຝັນແບບໄຂວ່ຄວ້າຫາກຳໄລທີ່ແບບຕາເບິ່ງບໍ່ເຫັນ ຈົນເບິ່ງຂ້າມຕົ້ນທຶນເນາະ ສິ່ງທີ່ຕົວເອງມີຢູ່. ຍາມໃດກໍລ້າງພອດແຕກຕະຫຼອດບໍ່ໄດ້ເນາະ ຍາມໃດກໍຈະເຕີມເຂົ້າມາຕະຫຼອດ ນີ້ບໍ່ໄດ້ເນາະ. ເຮົາຈະບໍ່ສາມາດທີ່ວ່າຈະສ້າງກຳໄລກັບມັນໄດ້ ແລະ ຈະເຮັດໃຫ້ເຮົາຕິດລົບສະສົມໄປເປັນເວລາຍາວນານເນາະ. ເຊິ່ງວ່າໃນການເທຣດເກັບກຳໄລຮອບ 5 ຫຼຽນນີ້ ຊູຊີກໍຈະບໍ່ໄດ້ເອົາບາດດຽວໃດເນາະ ກໍຄືຈະເອົາຮອບໜຶ່ງ ອໍເດີໜຶ່ງ ຮອບໜຶ່ງ ອໍເດີໜຶ່ງເນາະ ເອົາ 0.95 ນີ້ກໍໄດ້ເນາະ ຖ້າຫາກວ່າເຮົາວິນອໍເດີແລກເລີຍ. ແຕ່ຖ້າຫາກວ່າເຮົາໄປວິນອໍເດີຄູນເງິນ ເຮົາກໍອາດຈະໄດ້ຫຼາຍໜ້ອຍໜຶ່ງເນາະ ແຕ່ມັນກໍສ່ຽງ. ແລ້ວຖ້າຖາມວ່າຕັ້ງເປົ້າມື້ໜຶ່ງ 5 ຫຼຽນນີ້ວ່າໜ້ອຍບໍ່? ສຳລັບຊູຊີວ່າງົບ 100 ຫຼຽນນີ້ ມັນເປັນເປົ້າກຳໄລທີ່ສູງ ຄ່ອນຂ້າງສູງເລີຍ. ດີແທ້ເອົາປະມານ 2 ຫຼຽນ ຫຼື 3 ຫຼຽນເນາະ. ອັນນີ້ອາດຈະແບບເບິ່ງນ້ອຍໆ ແຕ່ຊູຊີຢາກໃຫ້ຄຳນຶງເຖິງເນາະວ່າ ຈຸດທີ່ທຸກຄົນເຂົ້າມາຕອນແລກໆເນາະວ່າ ຢາກສ້າງກຳໄລເທົ່ານັ້ນເທົ່ານີ້ ໂດຍການທີ່ແບບໄປເບິ່ງຄລິບໂຊຊຽວອອນລາຍ ຄລິບໂຄສະນາອະໄລຕ່າງໆເນາະ ວ່າສ້າງມື້ໜຶ່ງກຳໄລເທົ່ານັ້ນເທົ່ານີ້ເນີ ຕ້ອງສ້າງກຳໄລເທົ່ານັ້ນເທົ່ານີ້. ແຕ່ທຸກຄົນຢ່າລືມວ່າ ແຕ່ລະຄົນເນາະທີ່ເຂົ້າມານີ້ນະ ມາເທຣດນີ້ນະ ມັນມີປະສົບການລ້ວນແລ້ວຕ່າງດຽວເນາະ ບໍ່ທໍ່ດຽວ ແລ້ວກໍງົບ ຫຼືວ່າຕົ້ນທຶນນີ້ບໍ່ທໍ່ດຽວເນາະ. ເພາະສະນັ້ນເຮົາຢ່າເອົາຕົວເອງໄປປຽບທຽບທຸກຄົນ ຢ່າເອົາຕົວເອງໄປປຽບທຽບ. ເຮົາເຂົ້າມານີ້ ເຮົາພະຍາຍາມທີ່ວ່າຮັກສາຕົ້ນທຶນໃຫ້ໄດ້ສາກ່ອນ ແລ້ວແມ່ນດີທີ່ສຸດເນາະ. ຖ້າຫາກວ່າໝົດເດືອນນະ ເຈົ້າຮັກສາພອດຂອງເຈົ້າບໍ່ແຕກເນາະ ເຈົ້າຍັງມີເງິນເຫຼືອຢູ່ ແລ້ວແມ່ນມັນດີແລ້ວ. ແລ້ວຕໍ່ໄປເຈົ້າກໍຄ່ອຍຕັ້ງເປົ້າກຳໄລ ຄ່ອຍໆອັບຂຶ້ນໄປເອົາເນາະ. ຍົກຕົວຢ່າງວ່າແນວຊູຊີຕັ້ງເປົ້າກຳໄລ 5 ຫຼຽນນີ້ ເອີ້ນວ່າບໍ່ແນະນຳສຳລັບມືທີ່ເຂົ້າມາເລີຍເນາະ ວ່າ 5 ຫຼຽນນີ້ຕ້ອງຕັ້ງແບບຊູຊີນີ້ເລີຍ ຕ້ອງເທຣດແບບຊູຊີເລີຍ ບໍ່ແນະນຳເນາະ. ເຈົ້າຕັ້ງເປົ້າກຳໄລແບບເຊຟໆສາກ່ອນ. ສົມມຸດວ່າງົບ 100 ຫຼຽນ ເຈົ້າເຂົ້າມາແບບມີປະສົບການລະດັບໜຶ່ງໜ້ອຍໜຶ່ງແລ້ວເນາະ ເຈົ້າຕັ້ງເປົ້າກຳໄລຈັກ 3 ຫຼຽນສາກ່ອນ. ກໍເຈົ້າໄດ້ກຳໄລ 3 ຫຼຽນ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  ທຸກໆມື້ເນາະ ຈົນໄປຮອດໝົດເດືອນ ເຈົ້າກຳໄລ 3 ຫຼຽນປຸບ ເດືອນຕໍ່ໄປເຈົ້າຈະອັບຂຶ້ນໄປເປັນກຳໄລມື້ລະ 4 ຫຼຽນບໍ ຫຼືມື້ລະ 5 ຫຼຽນ ຈຶ່ງຄ່ອຍວ່າດຽວໄປ. ອັນນີ້ໄດ້ເນາະ. ແຕ່ຄັນວ່າເຈົ້າເຂົ້າມາປຸບນີ້ ເຈົ້າຈະຕັ້ງເປົ້າກຳໄລແບບສູງໆ ງົບ 100 ຫຼຽນ ຈະເອົາກຳໄລແບບ 10 ຫຼຽນບາດດຽວນີ້ ອັນນີ້ມັນເປັນອະໄລທີ່ຍາກເນາະ. ບາງເທື່ອເຈົ້າອາດຈະເຮັດໄດ້ມື້ໜຶ່ງສອງມື້ ຫຼືສີ່ຫ້າມື້ ຕໍ່ໄປແລ້ວເຈົ້າແຕກ ອັນນີ້ມັນບໍ່ຄຸ້ມເນາະ. ຊູຊີບອກເລີຍວ່າບໍ່ຄຸ້ມ. ຍ້ອນວ່າເຮົາເຂົ້າມາປຸບແລ້ວ ເຮົາຄ່ອຍໆຕັ້ງເປົ້າກຳໄລ ແລ້ວຄ່ອຍໆອັບກຳໄລເຮົາຂຶ້ນໄປເນາະ ໃນທຸກໆເດືອນເນາະ. ຖ້າຫາກວ່າເຮົາສ້າງກຳໄລໄດ້ເນາະ ຍົກຕົວຢ່າງວ່າຊູຊີເນາະ ສ້າງກຳໄລໄດ້ເດືອນນີ້ເນາະ ມື້ລະ 5 ຫຼຽນ 5 ຫຼຽນປຸບນີ້ ຊູຊີອັບຂຶ້ນໄປເດືອນຕໍ່ໄປນະ ເປັນມື້ລະ 7 ຫຼຽນບໍ ຫຼືມື້ລະ 8 ຫຼຽນ ຫຼືມື້ລະ 10 ຫຼຽນ. ຖ້າຫາກຊູຊີເຮັດໄດ້ ຄ່ອຍໆອັບຂຶ້ນໄປ. ຖ້າຫາກວ່າຊູຊີເຮັດບໍ່ໄດ້ ຊູຊີກໍຈະດຣອບລົງມາເນາະ ດຣອບກຳໄລເຮົາລົງມາ. ເຮັດແນວນັ້ນເນາະ ມັນຈຶ່ງຈະແບບຄ່ອຍໆພັດທະນາຂຶ້ນໄປເທື່ອລະກ້າວນະເນາະ ທຸກຄົນເນາະ. ບໍ່ຕ້ອງກ້າວກະໂດດ ເຮົາຕ້ອງຄ່ອຍໆໄປ ຄ່ອຍໆໄປ ບໍ່ຕ້ອງໄປປຽບທຽບກັບໃຜເນາະ. ຢ່າເອົາກ້າວທີໜຶ່ງຂອງຕົວເອງໄປປຽບທຽບກັບກ້າວທີ 100 ຂອງຄົນອື່ນ. ເຊິ່ງວ່າໃນຮອບນີ້ ຊູຊີກໍຈະຢຸດພຽງສ່ຳນີ້ໄດ໋ເນາະ. ເຮົາຕ້ອງພັກທຸກຄົນ ໃນການເທຣດ ບໍ່ແມ່ນວ່າເທຣດຕໍ່ເນື່ອງຍາວໆ. ເຮົາເທຣດຢູ່ໃນຕະຫຼາດດົນສ່ຳໃດ ມັນຄວາມສ່ຽງສູງສ່ຳນັ້ນເນາະ. ເພາະສະນັ້ນ ຄ່ອຍໆກ້າວ ຄ່ອຍໆແບບເທຣດເທື່ອລະຮອບ ເທື່ອລະຮອບ ແບບເວັ້ນໄລຍະຫ່າງ 30 ນາທີ ຫຼືວ່າ 1 ຊົ່ວໂມງ ໃຫ້ເຮົາພັກຜ່ອນເນາະທຸກຄົນເນາະ. ອັນນີ້ຢ້ຳວ່າຕ້ອງພັກຜ່ອນແບບດົນແທ້ໆເນາະ. ເຮັດແນວໃດເຮົາຊິແບບບໍ່ສ່ຽງຫຼາຍເກີນໄປເນາະ, ເຮັດແນວໃດຊິແບບບໍ່ຄຸກຄີຢູ່ໃນຕະຫຼາດຫຼາຍເກີນໄປ. ເພາະວ່າການເທຣດນີ້ນະ ທຸກຄົນເຂົ້າມາເອີ້ນວ່າຕ້ອງການຄວາມເປັນອິດສະຫຼະພາບເນາະ, ກໍຄືເຮົາຍັງມີເວລາຫຼາຍໃນການໃຊ້ຊີວິດ. ກໍຄືໃນການເທຣດ ຄັນຫາກວ່າເຮົາເຂົ້າມາປຸບນີ້ເນາະ ເຮົາຄຸກຄີຍາມໃດກໍແບບຢູ່ໃນຕະຫຼາດ ເບິ່ງຕະຫຼາດ, ເຂົ້າຫ້ອງນ້ຳກໍເບິ່ງຕະຫຼາດ, ຊິກິນເຂົ້າກໍເບິ່ງຕະຫຼາດ, ຊິນອນກໍເບິ່ງຕະຫຼາດ, ຊິເທຣດຕະຫຼອດນີ້ບໍ່ໄດ້ເນາະ, ອັນນັ້ນບໍ່ໄດ້. ອັນນັ້ນກໍແບບບໍ່ມີຄວາມອິດສະຫຼະພາບ, ບໍ່ມີເວລາຂອງເຮົາເນາະ. ເພາະສະນັ້ນ ອັນນີ້ຕ້ອງໄດ້ເຮັດດັ່ງທີ່ຊູຊີເວົ້າເນາະທຸກຄົນເນາະ, ຕ້ອງໄດ້ພັກຜ່ອນເປັນຍ່ານ ເປັນຍ່ານ ເປັນຮອບ ເປັນໄລຍະຊ່ວງເວລາເນາະ. ຖ້າວ່າເຮົາເຂົ້າຕະຫຼາດມາປຸບ ມັນເປັນຊ່ວງຕະຫຼາດທີ່ເຮົາບໍ່ຖະໜັດ ຫຼືວ່າບໍ່ຕົງກັບເທັກນິກທີ່ເຮົາຊິໃຊ້ ເຮົາກໍບໍ່ເທຣດເນາະ, ຂ້າມໄປກໍໄດ້. ເພາະວ່າໃນການເທຣດນີ້ມັນບໍ່ມີໃຜທີ່ວ່າມາບີບບັງຄັບເຮົາວ່າ ເຈົ້າຕ້ອງເທຣດໂມງນັ້ນໂມງນີ້, ເຈົ້າຕ້ອງເທຣດທຸກຊ່ວງເວລາ, ບໍ່ມີໃຜບັງຄັບເນາະ. ອັນນີ້ຂຶ້ນກັບຄວາມສະໝັກໃຈຂອງເຮົາ. ເອີ້ນວ່າເຮົາບໍ່ຖະໜັດ ເຮົາກໍບໍ່ຕ້ອງເທຣດ, ມັນຈຶ່ງບໍ່ສ່ຽງເດີ. ເອີ້ນວ່າ EP ນີ້ເນາະ ຮອບນີ້ເຮົາກໍຈະຢຸດສ່ຳນີ້. ເຊິ່ງວ່າໃນມື້ນີ້ຊູຊີຈະເຮັດເປັນ EP EP ໄປເນາະ ວ່າເຮົາຊິເທຣດເກັບກຳໄລໄດ້ບໍ່ ມື້ລະ 5 ຫຼຽນ ແລ້ວມັນເປັນອະໄລທີ່ຍາກເກີນໄປບໍ່ ເນາະ ກໍມາຕິດຕາມນຳດຽວ.